ຫຼາຍຄົນທີ່ປະສົບຄວາມສຳເລັດໃນທີ່ສຸດໃນໂລກກໍຄືຄົນທີ່ເຄີຍລົ້ມເຫຼວມາຫຼາຍທີ່ສຸດ. ແລະ ສິ່ງສຳຄັນຄື ຢ່າໃຫ້ຄວາມລົ້ມເຫຼວນັ້ນມາກຳນົດຕົວຕົນຂອງເຮົາ. ສະບາຍດີ ນ້ອງໆນັກຮຽນທີ່ຮັກແພງທຸກຄົນ, ຄະນະຄູອາຈານ ແລະ ແຂກຜູ້ມີກຽດທຸກທ່ານ. ຂ້າພະເຈົ້າ ສົມໝາຍ ພົມມະຈັນ, ອຳນວຍການສຳນັກພິມດີບຸກ. ຂ້າພະເຈົ້າເກີດທີ່ບ້ານນາສານ ເມືອງຫົງສາ ແຂວງໄຊຍະບູລີ. ມື້ນີ້ ຂ້າພະເຈົ້າຮູ້ສຶກເປັນກຽດ ແລະ ດີໃຈຢ່າງຍິ່ງ ທີ່ໄດ້ມີໂອກາດມາພົບປະແລກປ່ຽນຄວາມຄິດເຫັນກັບນ້ອງໆໃນມື້ນີ້. ມື້ທີ່ເປັນຂີດໝາຍແຫ່ງການສິ້ນສຸດການສຶກສາໃນລະດັບໜຶ່ງ ແລະ ກຽມກ້າວເຂົ້າສູ່ເສັ້ນທາງໃໝ່. ບໍ່ວ່າຈະເປັນການສຶກສາຕໍ່ລະດັບວິຊາຊີບ ຫຼື ມະຫາວິທະຍາໄລ, ຂ້າພະເຈົ້າເຂົ້າໃຈດີວ່າ ໃນຊ່ວງເວລານີ້ ນ້ອງໆທັງຫຼາຍຄົງຈະຕື່ນເຕັ້ນ, ຄາດຫວັງ ແລະ ອາດຈະມີຄວາມກັງວົນໃຈເລັກນ້ອຍກັບອະນາຄົດທີ່ຍັງເບິ່ງບໍ່ເຫັນໄດ້ຊັດເຈນ. ເສັ້ນທາງຂອງຂ້າພະເຈົ້າເອງກໍເລີ່ມຕົ້ນຈາກຈຸດນ້ອຍໆ. ໃນປີ 2010 ຂ້າພະເຈົ້າເປັນນັກຮຽນເກັ່ງອັນດັບ 2 ຂັ້ນແຂວງໄຊຍະບູລີ ໃນສາຍວິຊາພາສາລາວ, ເຊິ່ງເປັນກ້າວໜຶ່ງທີ່ໄດ້ນຳພາຂ້າພະເຈົ້າມາສູ່ລະດັບການສຶກສາປະລິນຍາຕີ ພາກວິຊາພາສາລາວ ສື່ສານມວນຊົນ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ແລະ ປັດຈຸບັນກຳລັງສຶກສາຕໍ່ລະດັບປະລິນຍາໂທ ສາຂາພາສາລາວ, ໂດຍມີເປົ້າໝາຍທີ່ຈະຮຽນຕໍ່ໃຫ້ຈົບລະດັບປະລິນຍາເອກໃນສາຂາວັນນະຄະດີ. ຂ້າພະເຈົ້າເອງມີຄວາມເຊື່ອສະເໝີວ່າ ການສຶກສາຄືພື້ນຖານທີ່ສຳຄັນທີ່ສຸດຂອງການສ້າງ ແລະ ພັດທະນາຕົນເອງ. ໃນນາມຂອງສຳນັກພິມດີບຸກ, ບ່ອນທີ່ພວກເຮົາມີພາລະກິດໃນການເປັນຂົວຕໍ່ລະຫວ່າງນັກຂຽນ ແລະ ນັກອ່ານ, ການສົ່ງມອບຄວາມຮູ້ເພື່ອຄວາມສຳເລັດໃຫ້ແກ່ຜູ້ທີ່ຮັກການອ່ານ, ແບ່ງປັນຄວາມສຸກໃຫ້ກັບສັງຄົມລາວ. ຂ້າພະເຈົ້າເຫັນນ້ອງໆທຸກຄົນຢູ່ທີ່ນີ້ ເປັນດັ່ງໜໍ່ແໜງແຫ່ງປັນຍາ, ເປັນພະລັງອັນສຳຄັນຂອງຊາດ ແລະ ການສຶກສາທີ່ນ້ອງໆຈະໄດ້ຮັບຕໍ່ໄປນີ້ແຫຼະ ຄືເຄື່ອງມື, ຄືຂະບວນການທີ່ຈະບົ່ມເພາະ, ເສີມສ້າງ ແລະ ຂັດເກົາໃຫ້ນ້ອງໆກາຍເປັນບຸກຄະລາກອນທີ່ມີຄຸນນະພາບ. ຂ້າພະເຈົ້າຢາກຈະເວົ້າກັບພວກເຮົາທຸກຄົນຢູ່ທີ່ນີ້ວ່າ ກ່ຽວກັບຄວາມຮັບຜິດຊອບ. ພວກເຮົາທຸກຄົນມີຄູອາຈານທີ່ເກັ່ງ, ມີພໍ່ແມ່ທີ່ພ້ອມຈະສະໜັບສະໜູນ, ມີໂຮງຮຽນທີ່ດີ, ມີມະຫາວິທະຍາໄລລະດັບຊາດຄອຍຖ້າພວກເຮົາຢູ່. ແຕ່ທັງໝົດນັ້ນຈະບໍ່ມີຄວາມໝາຍເລີຍ ຖ້າຫາກວ່ານ້ອງໆແຕ່ລະຄົນບໍ່ລຸກຂຶ້ນມາຮັບຜິດຊອບຕໍ່ການສຶກສາຂອງຕົນເອງ. ຖ້ານ້ອງໆບໍ່ເອົາໃຈໃສ່ໃນຫ້ອງຮຽນ, ບໍ່ຕັ້ງໃຈຟັງຄູອາຈານ, ບໍ່ເຮັດວຽກບ້ານ ແລະ ບໍ່ພະຍາຍາມເຕັມທີ່. ຄວາມຮັບຜິດຊອບອັນດັບທຳອິດທີ່ນ້ອງໆຕ້ອງມີກໍຄື ຄວາມຮັບຜິດຊອບຕໍ່ຕົນເອງ. ນ້ອງໆແຕ່ລະຄົນມີບາງສິ່ງບາງຢ່າງທີ່ຕົນເອງເກັ່ງ, ມີບາງສິ່ງບາງຢ່າງທີ່ຕົນເອງໄດ້ມອບໃຫ້ກັບໂລກນີ້ໄດ້ ແລະ ໜ້າທີ່ຂອງນ້ອງໆກໍຄືການຄົ້ນພົບສິ່ງນັ້ນ. ການສຶກສາຄືໂອກາດທີ່ຈະຊ່ວຍໃຫ້ນ້ອງໆຄົ້ນພົບ. ບາງທີພວກນ້ອງບາງຄົນອາດຈະເປັນນັກຂຽນທີ່ຍິ່ງໃຫຍ່, ອາດຈະເປັນນັກປະດິດຄິດສ້າງ, ອາດຈະເປັນວິສະວະກອນ, ເປັນທ່ານໝໍ, ເປັນຄູ ຫຼື ເປັນຜູ້ນຳໃນອະນາຄົດ. ແຕ່ນ້ອງໆຈະບໍ່ມີທາງຮູ້ເລີຍ ຖ້າບໍ່ໄດ້ລອງຮຽນ, ບໍ່ໄດ້ລອງເຮັດ, ບໍ່ໄດ້ລອງຄົ້ນຄວ້າໃນສິ່ງທີ່ຕົວເອງສົນໃຈ. ບໍ່ວ່າຈະປະກອບເຮັດອາຊີບຫຍັງກໍຕາມໃນອະນາຄົດ, ການສຶກສາຄືພື້ນຖານທີ່ຂາດບໍ່ໄດ້. ແລະ ການສຶກສາບໍ່ພຽງແຕ່ສຳຄັນໃນຊີວິດສ່ວນຕົວຂອງນ້ອງໆເທົ່ານັ້ນ, ແຕ່ມັນຍັງຕັດສິນອະນາຄົດຂອງປະເທດຊາດຂອງເຮົາອີກ. ຄວາມຮູ້ ແລະ ທັກສະທີ່ນ້ອງໆໄດ້ຮຽນໃນມື້ນີ້ ຈະກຳນົດວ່າ ປະເທດລາວຂອງເຮົາຈະຮັບມືກັບສິ່ງທ້າທາຍຕ່າງໆໃນອະນາຄົດໄດ້ຫຼືບໍ່? ສັງຄົມຕ້ອງການຄົນເກັ່ງ, ຄົນດີ, ຄົນທີ່ມີຄວາມສາມາດ ເພື່ອຊ່ວຍກັນພັດທະນາປະເທດຊາດຂອງພວກເຮົາ. ຖ້ານ້ອງໆບໍ່ຕັ້ງໃຈຮຽນ, ນັ້ນບໍ່ພຽງແຕ່ເປັນການປະຖິ້ມຕົນເອງ, ແຕ່ຍັງເປັນການປະຖິ້ມປະເທດຊາດຂອງພວກເຮົາອີກດ້ວຍ. ແຮງບັນດານໃຈຕົ້ນຕໍຂອງຂ້າພະເຈົ້າໃນການເຮັດວຽກ ດ້ວຍຄວາມເຊື່ອໝັ້ນວ່າການອ່ານສາມາດປ່ຽນແປງຊີວິດຂອງຜູ້ຄົນໄດ້. ຈາກການທີ່ຂາຍປຶ້ມສາມຫົວໃນທາງອອນລາຍເມື່ອ 6 ປີກ່ອນ ແລະ ມື້ນີ້ ສຳນັກພິມດີບຸກໄດ້ຂາຍປຶ້ມໄປແລ້ວກະຫຼາຍກວ່າ 50,000 ຫົວ ແລະ ໄດ້ຈັດງານມະຫະກຳໜັງສືມະຫາວິທະຍາໄລແຫ່ງຊາດ ເຊິ່ງໄດ້ເຕີບໃຫຍ່ມາຂຶ້ນທຸກໆປີ ຈາກຄັ້ງທີ 1 ໃນປີ 2021 ຈົນຮອດຄັ້ງທີ 5 ໃນປີ 2025 ນີ້. ພາຍໃຕ້ຫົວຂໍ້ ການອ່ານເພື່ອການພັດທະນາ ເຊິ່ງມີຜູ້ເຂົ້າຮ່ວມເກີນ 10,000 ຄົນ ແລະ ຍັງຖືເປັນການສະເຫຼີມສະຫຼອງ 50 ປີແຫ່ງການພັດທະນາຂອງ ສປປ ລາວ. ຂ້າພະເຈົ້າຮູ້ດີວ່າ ການຮຽນບໍ່ແມ່ນເລື່ອງທີ່ງ່າຍສະເໝີໄປ. ນ້ອງໆຫຼາຍຄົນອາດຈະມີອຸປະສັກ, ມີຄວາມຫຍຸ້ງຍາກໃນຊີວິດທີ່ເຮັດໃຫ້ການຕັ້ງໃຈຮຽນເປັນເລື່ອງຍາກ. ແຕ່ຈົ່ງຈື່ໄວ້ວ່າ ສະຖານະການທີ່ນ້ອງໆກຳລັງປະເຊີນຢູ່ນັ້ນ ມັນບໍ່ແມ່ນຂໍ້ອ້າງທີ່ຈະປະລະການຮຽນ ຫຼື ອອກໂຮງຮຽນ. ມັນບໍ່ແມ່ນຂໍ້ອ້າງທີ່ຈະບໍ່ພະຍາຍາມ. ຈຸດທີ່ນ້ອງໆຢືນຢູ່ໃນມື້ນີ້ ບໍ່ໄດ້ກຳນົດປາຍທາງວ່າພວກນ້ອງຈະໄປຢູ່ໃສ. ອະນາຄົດຂອງນ້ອງໆເປັນຄົນຂຽນຂຶ້ນມາເອງ. ດັ່ງທີ່ບົດຮຽນຂອງຂ້າພະເຈົ້າໄດ້ຮັບກໍຄື ຄວາມສຳເລັດຕ້ອງໃຊ້ເວລາ, ໂດຍການເລີ່ມຈາກສິ່ງເລັກໆນ້ອຍໆ ຄ່ອຍໆເຕີບໂຕຂຶ້ນເທື່ອລະກ້າວ ແລະ ຄວາມລົ້ມເຫຼວກໍບໍ່ແມ່ນຈຸດຈົບ. ຮຽນຮູ້ຈາກມັນ, ຮຽນຮູ້ຈາກອຸປະສັກ ແລະ ປັບຕົວ ແລະ ສ້າງໂອກາດດ້ວຍຕົນເອງ. ເຮົາຈະບໍ່ລໍຖ້າໃຫ້ຄົນອື່ນມາເປີດປະຕູໃຫ້. ແລະ ສຸດທ້າຍ, ຕ້ອງເຊື່ອໝັ້ນໃນຄຸນຄ່າຂອງການຮັບໃຊ້ສັງຄົມ, ເພາະວ່າຄວາມສຸກທີ່ແທ້ຈິງມາຈາກການຊ່ວຍເຫຼືອຜູ້ອື່ນ. ຂ້າພະເຈົ້າຂໍຮຽກຮ້ອງໃຫ້ນ້ອງໆແຕ່ລະຄົນ ລອງຕັ້ງເປົ້າໝາຍໃນຕົນເອງສຳລັບການສຶກສາ. ເປົ້າໝາຍນັ້ນອາດຈະເປັນເລື່ອງງ່າຍໆ ເຊັ່ນ ເຮັດວຽກບ້ານໃຫ້ສຳເລັດທຸກໆຄັ້ງ, ຕັ້ງໃຈຮຽນເວລາຢູ່ຫ້ອງຮຽນ, ອ່ານໜັງສືເພີ່ມທຸກໆມື້, ຫຼື ອາດຈະເປັນການເຂົ້າຮ່ວມກິດຈະກຳສົ່ງເສີມຫຼັກສູດ, ເປັນອາສາສະໝັກ, ຊ່ວຍເຫຼືອຊຸມຊົນ, ດັ່ງທີ່ຂ້າພະເຈົ້າເອງກໍເຄີຍມີສ່ວນຮ່ວມໃນການເປັນອາສາສະໝັກໃນຫຼາຍອົງກອນ. ສິ່ງໃດກໍຕາມທີ່ນ້ອງໆໄດ້ຕັດສິນໃຈເຮັດ, ຈົ່ງຕັ້ງໃຈເຮັດມັນຢ່າງແທ້ຈິງ. ຄວາມສຳເລັດມັນຈະບໍ່ໄດ້ມາໂດຍງ່າຍ. ນ້ອງໆອາດຈະບໍ່ມັກບາງວິຊາທີ່ຮຽນໃນຕອນນີ້, ອາດຈະບໍ່ເຂົ້າໃຈໃນສິ່ງທີ່ຄູສອນທັນທີ. ນັ້ນເປັນເລື່ອງປົກກະຕິ. ຫຼາຍຄົນທີ່ປະສົບຄວາມສຳເລັດໃນທີ່ສຸດໃນໂລກກໍຄືຄົນທີ່ເຄີຍລົ້ມເຫຼວມາຫຼາຍທີ່ສຸດ. ແລະ ສິ່ງສຳຄັນຄື ຢ່າໃຫ້ຄວາມລົ້ມເຫຼວນັ້ນມາກຳນົດຕົວຕົນຂອງເຮົາ. ຈົ່ງໃຫ້ຄວາມລົ້ມເຫຼວສອນເຮົາ, ຊີ້ແນະເຮົາວ່າເຮົາເຮັດຫຍັງແຕກຕ່າງໃນຄັ້ງຕໍ່ໄປ. ຖ້າໄດ້ຄະແນນທີ່ບໍ່ດີ, ມັນບໍ່ໄດ້ໝາຍຄວາມວ່າເຮົາໂງ່, ແຕ່ມັນໝາຍຄວາມວ່າເຮົາຕ້ອງໃຊ້ເວລາໃນການຮຽນໃຫ້ຫຼາຍຂຶ້ນ. ບໍ່ມີໃຜເກີດມາເກັ່ງທຸກຢ່າງ, ແຕ່ເຮົາສາມາດເກັ່ງໄດ້ດ້ວຍການຝຶກຝົນ ແລະ ຄວາມພະຍາຍາມ. ດັ່ງທີ່ຮ້ານຄຳພູວົງ ບໍ່ໄດ້ຕັ້ງຮ້ານຂາຍຄຳຂຶ້ນມາແລ້ວເປັນທີ່ຮູ້ຈັກໃນທັນທີ. ທ່ານພູວົງ ພະມີສິດ ເປີດຮ້ານຂາຍຄຳຄັ້ງທຳອິດຢູ່ເມືອງໄຊຍະບູລີ ກ່ອນທີ່ຈະຍ້າຍມາຕັ້ງຢູ່ຕະຫຼາດເຊົ້ານະຄອນຫຼວງວຽງຈັນ. ລາວທັງຮຽນໄປນຳ, ເຮັດໄປນຳ, ເປັນນາຍຊ່າງຮັບຈ້າງ, ຕີເງິນຕີຄຳໄປພ້ອມ. ລາວເຮັດວຽກມື້ລະ 16 ຊົ່ວໂມງ ກວ່າຈະສະສົມປະສົບການ ແລະ ຊຳນານໃນສາຍອາຊີບ. ຈົນມາຮອດມື້ນີ້ ບໍ່ມີໃຜທີ່ບໍ່ຮູ້ຈັກຮ້ານຄຳພູວົງ. ສະນັ້ນ, ຢ່າຢ້ານທີ່ຈະຖາມຄຳຖາມ, ຢ່າຢ້ານທີ່ຈະຂໍຄວາມຊ່ວຍເຫຼືອເມື່ອເຮົາຕ້ອງການ. ການຂໍຄວາມຊ່ວຍເຫຼືອບໍ່ແມ່ນສັນຍານຂອງຄວາມອ່ອນແອ. ການຂໍຄວາມຊ່ວຍເຫຼືອເປັນສັນຍານຂອງຄວາມເຂັ້ມແຂງ, ເພາະມັນສະແດງວ່າເຮົາມີຄວາມກ້າຫານທີ່ຈະຍອມຮັບວ່າເຮົາບໍ່ຮູ້ ແລະ ພ້ອມທີ່ຈະຮຽນຮູ້ສິ່ງໃໝ່. ຈົ່ງຊອກຫາຜູ້ໃຫຍ່ທີ່ໄວ້ໃຈໄດ້, ພໍ່ແມ່, ຄູອາຈານ ຫຼື ທີ່ປຶກສາ, ຂໍໃຫ້ພວກເພິ່ນຊ່ວຍຊີ້ແນະແນວທາງ. ຂ້າພະເຈົ້າເອງກໍຂໍຄວາມຊ່ວຍເຫຼືອທຸກໆຄັ້ງ. ແລະ ເຖິງແມ່ນວ່ານ້ອງໆທີ່ກຳລັງດີ້ນຮົນ, ກຳລັງຮູ້ສຶກທໍ້ຖອຍ ຫຼື ຮູ້ສຶກວ່າຄົນອື່ນໝົດຫວັງໃນຕົວເຮົາແລ້ວ, ສິ່ງສຳຄັນທີ່ສຸດກໍຄື ຢ່າໝົດຫວັງໃນຕົວເອງ. ເພາະເມື່ອເຮົາໝົດຫວັງໃນຕົວເອງ, ກໍເທົ່າກັບວ່າເຮົາໄດ້ໝົດຫວັງໃນອະນາຄົດຂອງເຮົາ. ນ້ອງໆຄືອະນາຄົດ, ຄອບຄົວ, ຄູອາຈານ, ສະຖາບັນ, ລວມທັງສັງຄົມທັງໝົດ ກຳລັງເຮັດທຸກສິ່ງທຸກຢ່າງເພື່ອຮັບປະກັນວ່າ ນ້ອງໆທຸກຄົນຈະໄດ້ຮັບການສຶກສາທີ່ດີ, ມີວຽກເຮັດງານທຳ. ແຕ່ນ້ອງໆເອງກໍຕ້ອງໄດ້ເຮັດສ່ວນຂອງຕົວເອງໃຫ້ມັນໄດ້. ຂ້າພະເຈົ້າຄາດຫວັງ ຢາກໃຫ້ພວກນ້ອງທຸກຄົນເອົາຈິງເອົາຈັງກັບການຮຽນ, ໃຊ້ຄວາມພະຍາຍາມສຸດຂີດໃນສິ່ງທີ່ເຮັດ. ຂ້າພະເຈົ້າຄາດຫວັງສິ່ງທີ່ຍິ່ງໃຫຍ່ໃນຕົວຂອງນ້ອງໆທຸກຄົນ. ຢ່າເຮັດໃຫ້ຄອບຄົວຂອງພວກນ້ອງຜິດຫວັງ. ຢ່າເຮັດໃຫ້ປະເທດຊາດຂອງພວກເຮົາຜິດຫວັງ ແລະ ສິ່ງສຳຄັນທີ່ສຸດ, ຢ່າເຮັດໃຫ້ຕົວເອງຜິດຫວັງ. ຈົ່ງເຮັດໃຫ້ພວກເຮົາທຸກຄົນມີຄວາມພາກພູມໃຈໃນຕົວນ້ອງໆ. ຂໍອວຍພອນໃຫ້ທຸກນ້ອງທຸກຄົນປະສົບຜົນສຳເລັດໃນເສັ້ນທາງການສຶກສາ ແລະ ຊີວິດໃນອະນາຄົດທີ່ພວກນ້ອງເປັນຜູ້ສ້າງເອງ. ຂໍຂອບໃຈ.